ທ່ຽວວັງວຽງໜຶ່ງມື້. ການທ່ຽວວັງວຽງໜຶ່ງມື້ຂອງຂ້ອຍຄັ້ງນີ້ແມ່ນຄ່ອນຂ້າງເສຍເວລາໄປກັບການເດີນທາງຫຼາຍສົມຄວນ. ຂ້ອຍເຂົ້າທາງດ່ວນມາປະມານ 9 ໂມງ ແລ້ວກະມາຮອດວັງວຽງຫັ້ນແມ່ນປະມານ 10 ໂມງ. ແລ້ວກະຄັ້ງນີ້ຄ່າທາງດ່ວນແມ່ນໄດ້ຂຶ້ນລາຄາແລ້ວເດີພວກເຈົ້າ. ຫຼັງທີ່ອອກຈາກທາງດ່ວນແລ້ວແມ່ນພວກຂ້ອຍຕົງໄປທີ່ຜາຫ້ອມເປັນສະຖານທີ່ທຳອິດເລີຍ. ເນື່ອງຈາກວ່າຜາຫ້ອມນີ້ຄ່ອນຂ້າງໄກສົມຄວນຈາກຕົວເມືອງວັງວຽງ, ໃຊ້ເວລາເດີນທາງປະມານ 2 ຊົ່ວໂມງ. ສຳລັບທາງມາຫັ້ນກະຊິມີຂຸມແດ່, ທາງເພແດ່, ທາງດີແດ່, ປົນກັນໄປຕາມສະໄຕທາງບ້ານເຮົາເດີ. ມາຮອດຜາຫ້ອມນີ້ກະປະມານ 12 ໂມງ ພໍດີກິນເຂົ້າສວຍ, ພວກຂ້ອຍກະກິນເຂົ້າສວຍຢູ່ນີ້ເລີຍ. ອາຫານທີ່ຂ້ອຍສັ່ງມາກະຈະປະມານນີ້, ເວລາໄປນັ່ງຢູ່ຕູບ ຫຼືວ່າໄປນັ່ງຢູ່ທົ່ງນາ ຫຼືບ່ອນທີ່ສະຖານທີ່ເປັນທຳມະຊາດ, ຂ້ອຍຈະມັກສັ່ງອາຫານປະເພດນີ້, ຂ້ອຍຮູ້ສຶກວ່າກິນແລ້ວມັນໄດ້ຟີລ. ຜາຫ້ອມນີ້ມັນຈະເປັນທົ່ງນາ ແລ້ວກະເປັນຕູບໃຫ້ເຮົາໄດ້ນັ່ງກິນເຂົ້າ, ສ່ວນທາງກາງຈະເປັນລານທາງຍ່າງແບບນີ້, ແລ້ວເຂົາເຈົ້າກະປູກຜັກສວນຄົວຢູ່ທາງກາງ ພ້ອມກັບປູກດອກໄມ້ເພື່ອເພີ່ມຄວາມສວຍງາມ. ຜາຫ້ອມນີ້ບັນຍາກາດດີ, ອາກາດເຢັນຕະຫຼອດມື້ເລີຍ, ແລ້ວກະຍັງມີມຸມຕ່າງໆທີ່ໃຫ້ເຮົາຖ່າຍຮູບຫຼາຍເລີຍ. ຈະມີຮ່ອງນ້ຳນ້ອຍໆແບບນີ້ທີ່ເຂົາເຈົ້າເຮັດຂຶ້ນມາ, ເຊິ່ງມັນກະກາຍເປັນສີສັນຂອງຜາຫ້ອມ, ເຮັດໃຫ້ຜາຫ້ອມນີ້ມີຊີວິດຊີວາ. ຮ່ອງນ້ຳໂຕນີ້ສາມາດນັ່ງຫຼິ້ນໄດ້, ນ້ຳນີ້ເຢັນຂະໜາດເລີຍ. ສ່ວນກິດຈະກຳຢ່າງອື່ນຫັ້ນແມ່ນຢູ່ນີ້ຈະບໍ່ມີ, ມີພຽງແຕ່ມາກິນເຂົ້າກິນນ້ຳ, ດື່ມດ່ຳກັບທຳມະຊາດ. ຂ້ອຍໃຊ້ເວລາຢູ່ຜາຫ້ອມນີ້ດົນ ຈົນເຮັດໃຫ້ເວລາໄປສະຖານທີ່ອື່ນນີ້ເກືອບບໍ່ມີເລີຍ. ຫຼັງຈາກທີ່ຂ້ອຍອອກຈາກຜາຫ້ອມ, ຂ້ອຍກະເດີນທາງໄປທີ່ຖ້ຳນ້ຳຕໍ່ເລີຍ. ຫ່າງຈາກຜາຫ້ອມມາທາງວັງວຽງປະມານ 1 ຊົ່ວໂມງ. ຖ້ຳນ້ຳນີ້ຈະເປັນຖ້ຳທີ່ມີນ້ຳໄຫຼອອກມາຈາກຖ້ຳ. ການທີ່ເຮົາຈະເຂົ້າຖ້ຳນ້ຳນີ້ ເຮົາຕ້ອງຂີ່ໝາກເບັງແບບນີ້ ແລ້ວດຶງເຊືອກເຂົ້າໄປ. ຢູ່ພາຍໃນຖ້ຳນີ້ຈະມືດສະໜິດ, ບໍ່ມີແສງໄຟ, ບໍ່ມີດອກໄຟ, ມີພຽງໄຟສາຍຄົນລະໜຶ່ງອັນທີ່ເຈົ້າໜ້າທີ່ປະຈຳຖ້ຳໄດ້ມອບໃຫ້ ພ້ອມກັບກົງເບັງກ່ອນທີ່ຈະເຂົ້າຖ້ຳ. ຖ້ຳນ້ຳມີຄວາມເລິກປະມານ 400 ແມັດ. ເຂົ້າມາພາຍໃນຖ້ຳໄລຍະໜຶ່ງ, ຢູ່ທາງໃນຈະຕື້ນ ເຫັນເປັນດິນເປັນດອນແບບນີ້, ສາມາດຍ່າງໄປໄດ້ເລີຍ. ຖ້າວ່າໃຜຢາກເຂົ້າໄປໃນຖ້ຳຈົນສຸດ, ແມ່ນໃຫ້ເອົາໝາກເບັງຍ່າງໄປນຳ. ຫຼັງຈາກທີ່ສິ້ນສຸດບ່ອນທີ່ເປັນດອນ, ແມ່ນໃຫ້ເອົາໝາກເບັງລອຍເຂົ້າໄປຕໍ່ໄດ້ເລີຍ. ແຕ່ວ່າຂ້ອຍຫັ້ນບໍ່ໄດ້ເຂົ້າໄປຈົນສຸດຖ້ຳ. ຂ້ອຍມາຮອດບ່ອນທີ່ເປັນດອນນີ້ ແລ້ວກະເລາະເບິ່ງພາຍໃນຖ້ຳ, ເບິ່ງຫີນຍ້ອຍ. ຂ້ອຍໃຊ້ເວລາເລາະຊົມພວກຫີນຍ້ອຍຕ່າງໆຢູ່ບໍລິເວນນີ້ແມ່ນປະມານ 10 ນາທີ ແລ້ວຂ້ອຍກະກັບອອກໄປຄືນ. ຖ້າວ່າໃຜຢາກໄປຕໍ່ກະສາມາດໄປຕໍ່ໄດ້. ສຳລັບຖ້ຳນ້ຳແມ່ນຊ່ວງນີ້ຈະຢູ່ໃນຊ່ວງທີ່ກຳລັງປັບປຸງສະຖານທີ່ຕ່າງໆໃຫ້ມັນດີຂຶ້ນ ເພື່ອອະນຸລັກຮັກສາສະຖານທີ່ທ່ອງທ່ຽວໃຫ້ເປັນທີ່ດຶງດູດຢູ່ສະເໝີ. ພ້ອມກັນນັ້ນກໍເພື່ອຮອງຮັບການທ່ອງທ່ຽວທີ່ເພີ່ມຂຶ້ນໃນແຕ່ລະປີ. ຖ້າໃຜໄປຊ່ວງນີ້ ຮ້ານຄ້າຮ້ານຂາຍແມ່ນຍັງບໍ່ທັນໄດ້ຂາຍຫຍັງເດີ. ຂ້ອຍອອກຈາກຖ້ຳນ້ຳນີ້ປະມານ 4 ໂມງເຄິ່ງ 5 ໂມງ ແລ້ວຂ້ອຍກໍໄປແວ່ກິນໂລຕີວັງວຽງກ່ອນກັບ. ໂລຕີນີ້ຂ້ອຍມາກິນຄັ້ງແລກເດ້, ມາວັງວຽງແຕ່ລະເທື່ອກະບໍ່ເຄີຍກິນຈັກເທື່ອ. ຂ້ອຍມາກິນຢູ່ໂຊນນີ້ ເພາະວ່າມັນເປັນທາງກັບເລີຍ ຢູ່ວັດກາງ. ຄົນມາກິນໂລຕີວັງວຽງນີ້ຫຼາຍຂະໜາດ, ນອກຈາກສະຖານທີ່ທ່ອງທ່ຽວທີ່ສວຍງາມແລ້ວ ກະຍັງມີໂລຕີເຂົ້າຈີ່ທີ່ເປັນຂອງຂຶ້ນຊື່ຂອງເມືອງວັງວຽງ, ແລ້ວຄົນກະນິຍົມໃຫ້ຄວາມສົນໃຈມາກິນຫຼາຍຂະໜາດເລີຍ. ກະບໍ່ຮູ້ວ່າມື້ໃດຂ້ອຍຊິໄດ້ມາກິນອີກ, ຂ້ອຍກະເລີຍສັ່ງເອົາເບິດເລີຍ ທັງໂລຕີ ທັງເບີເກີ ທັງແຊນວິດ, ເພາະວ່າຄັ້ງນີ້ກະເປັນຄັ້ງແລກແດ່ທີ່ມາກິນ, ກະເລີຍວ່າຊິລອງກິນໃຫ້ມັນເຕັມທີ່ໄປເລີຍ. ຫຼັງຈາກທີ່ກິນໂລຕີ ກິນແຊນວິດ ກິນເບີເກີແລ້ວ ແລ້ວຂ້ອຍກະກັບເລີຍ, ບໍ່ໄດ້ນອນວັງວຽງ. ໄປຫຼິ້ນວັງວຽງແຕ່ລະເທື່ອຂ້ອຍກະບໍ່ໄດ້ນອນຈັກເທື່ອ, ເນື່ອງຈາກວ່າວັງວຽງນີ້ເປັນເມືອງທີ່ຢູ່ໃກ້ ໄປງ່າຍມາງ່າຍ, ມັນບໍ່ໄດ້ເປັນອຸປະສັກໃນການເດີນທາງ. ໄປກັບວັງວຽງນີ້ຂ້ອຍກະເປັນອີກໜຶ່ງບ່ອນທີ່ຕັ້ງເປົ້າໝາຍວ່າຂ້ອຍຈະໄປເລາະທຸກບ່ອນໃຫ້ມັນຄົບເມືອງວັງວຽງເລີຍ, ແຕ່ວ່າຕອນນີ້ຫັ້ນຍັງບໍ່ທັນຄົບເທື່ອ, ກະຈະທ່ຽວມາເລື້ອຍໆ.